ພໍແລ້ວບໍ່ຈັກລຸງ. ຂ້ອຍບໍ່ໄຫວແລ້ວ ນີ້ຂ້ອຍເມື່ອຍ. ໄດ້ນ້ອງທາງ ອັນນີ້ນີ້ ຍໍໄດ້ຢູ່ບໍ່ກະ ຍໍໄດ້ຢູ່ບໍ່? ເອີ ເບິ່ງກ້າມແຂນດູ ກ້າມແຂນເປັນມັດໆ ໂອ້ ນວດໃຫ້ກ່ອນພີ່ນ້ອງເນາະ. ເອີ ໄດ້ຢູ່ເນາະ. ຄືອັນນີ້ຄືບັນທັດຖານຂອງເຮືອນເລີຍເນາະ ຄັນວ່າຂາດໂຕນີ້ກໍແມ່ນໄດ້ ແຕ່ວ່າມັນບໍ່ແຂງແຮງ ປວກຊິກິນພື້ນມັນເນາະ. ທຳເບິ່ງຄືແລ້ວ. ໂອ້ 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 ອ້າຍຊ່ອຍບໍ່? ເຈົ້າທັງກົ້ນນະ ຂ້ອຍເອົາທັງຫົວ. ໂອ້ ສະຫຼາດແຮງນະ. ເອີ ຄືຊ່ຳຂ້ອຍເລີຍ. ຊ່ຳເຈົ້າເລີຍ ດີໃຈບໍ່? ດີໃຈເລີຍ. ເອີ ຍິ້ມເປີຍໆ ລາວກໍໄດ້. ໂຕຊິໄດ້ບໍ່ ໄດ້ບໍ່? ໄປ ໄປ. ໂອ້ ຕີນຈົນແວບພີ່ນ້ອງເນາະ. ຄ່ອຍເດີ ຄ່ອຍເດີ ເຮັດ ຄ່ອຍ ຄ່ອຍລຸງ ຄ່ອຍ. ໂອ້ຍ ກະບາບລົດເດ້ພີ່ນ້ອງເນາະ. ໃສ ວ່າໄດ້ ເຈົ້າຊິເອົາຂຶ້ນໄປຮອດພຸ້ນ. ຄ່ອຍເດີ ຄ່ອຍເດີ. ທາງກໍຍາກຊັ້ນພີ່ນ້ອງເນາະ. ເຮັດ ຄ່ອຍໄດ້ ຄ່ອຍໄດ້. ບໍ່ ຂຶ້ນອີ່ຫຼີບໍ່ນະ? ໂອ້ ເຮັດ. ໂອ້ ໂອ້ ລົງນີ້ບໍ່ ຂຶ້ນນີ້ເນາະ. ເອົາ ອັນແລ້ວແຕ່ລຸງວ່າແຫຼະ ຫັ້ນກໍໄດ້. ລົງໄປຫັ້ນນີ້ເນາະ. ໂດຍ ໂດຍເນາະ. ໂອ້ ໂຕ ເພິ່ນເອົາຂຶ້ນມາເຊີຍເນາະ. ໂອ້ຍ ຂະໜາດລົດເປົ່າໆກໍຍັງຂຶ້ນຍາກພີ່ນ້ອງເນາະ ມີເຫຼັກມີຫີນຊ້ຳໃນນີ້ກໍໄດ້ເນາະ. ລົດເບົາບຸນບ້ານປ່າກໍໂດນໄປມື້ນະພີ່ນ້ອງເອີຍ. ໂອ້ ໂຕ ເນາະ ສຸດຍອດພີ່ນ້ອງເນາະ. ມາແລ້ວບາດນີ້ພີ່ນ້ອງເນາະ ທາງອັນເອັນເສົາພີ່ນ້ອງເດີ. ເຮັດ ປ່ອຍເອົາຂຶ້ນໄປອີກບໍ່ນະ? ເອົາ ເອົາ ຄ່ອຍ ຄ່ອຍລຸງ ຄ່ອຍ. ໂອ້ ໂຕ ຕະເບີ ຕະເບີ. ເອີ ເອົາ ລວຍລາຍໄປລວຍລາຍມາບາດນີ້. ໂຕ ໂອ້ ລົ້ມລົງຈ້ວຍໆ ກໍຍັງໄປໄດ້ເນາະ. ພໍແລ້ວບໍ່ຈັກລຸງ? ພໍແລ້ວ. ໂອ້ ສຸດຍອດເລີຍນີ້. ເອົາ ພີ່ນ້ອງເນາະ ມາແລ້ວເດີພີ່ນ້ອງເດີເນາະ. ເປັນຕີນເສົາເນາະ ຂະໜາດ 80 ເຊັນ ສັ່ງພິເສດ ຍາວພິເສດພີ່ນ້ອງເນາະ ເສົາຍາວອັນນີ້ນະ. ໂຕໃສແຫຼະ ທາງນ້ອງໆເພິ່ນຢູ່ບໍ່ບາດນີ້ພີ່ນ້ອງເອີຍເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ສະບາຍດີເດີພໍ່ເດີ. ໂດຍ ໂອ້ຍ ຕັກນ້ຳເນາະ. ໃສທາງນ້ອງອັນຫຼັງເພິ່ນຢູ່ບໍ່ເດ້ເນາະ? ເອີ ໂຕທາງນີ້ພາກັນເຮັດອັນນີ້ນີ້ເນາະ ເຮັດເສົາ. ເວລາເມື່ອຍບໍ່? ບໍ່ເມື່ອຍ. ເອົາ ສະບາຍດີເດີ ທາງນ້ອງງາມ ທາງນ້ອງຫຼັງ ພາກັນເຮັດເລີ ເຮັດຊານ ເຮັດຊານ ເຮັດຊານຂຶ້ນຊິເຮັດເຮືອນຄົວວ່າຊັ້ນຊະພີ່ນ້ອງເນາະ. ໃສຄືເມື່ອຍ ຄືຊົງເມື່ອຍແທ້ນ້ອງ? ບໍ່ເມື່ອຍບໍ່? ເມື່ອຍກໍບອກວ່າເມື່ອຍເດ້. ເອີ ກິນແລ້ວບໍ່ເຂົ້າຫະ? ກິນແລ້ວ. ເອີ ເນາະ ເອົາ ເອົາ ອ້າຍເຈົ້າບໍ່ຢູ່ບໍ່ມື້ນີ້? ຢູ່ເຮືອນແຫຼະ. ໃສໄປນຳອ້າຍມາເບິ່ງຫະ? ເນາະ ອ້າຍເຖິງວ່າຈັກໄປໃສ ໄປໃສ? ຮະ? ຊື້ໝາກເຜັດບໍ່? ໂດນແທ້. ອັນນ້ອງ ນ້ອງທາງຢູ່ບໍ່? ໄປ ໄປຫາອັນທາງໄປ. ໂຕ ນ້ອງທິງເພິ່ນຍັງໄປຊື້ອັນວ່າພິກ ໄປຊື້ຕ່ຽວ. ຮອດກົກໄມ້ເຊັນແລ້ວພີ່ນ້ອງເນາະ ທາງນັ້ນຕຽມບາກເລີຍນີ້ເນາະ. ໂອ້ ດຽວຈະມາອັບເດດເບິ່ງອີກພີ່ນ້ອງເນາະ. ໃສ ສະບາຍດີເດີນ້ອງທາງເດີ. ເດີ ເອີ ໂຕພີ່ນ້ອງເນາະ ສະບາຍດີທາງລຸງຈັນພີ່ນ້ອງເນາະ. ນ້ອງທິງເພິ່ນຍັງໄປຊື້ປາບໍ່? ປາ ຊື້ປາມາເຮັດກິນບໍ່ລະ? ເນາະ ເອົາ ກໍນີ້ຊິໄດ້ລໍຖ້າທາງອັນນ້ອງທິງເສຍກ່ອນພີ່ນ້ອງເນາະ ບໍ່ໄຫວເນາະ ຢ້ານຍໍບໍ່ໄດ້. ກິນເຂົ້າແລ້ວບໍ່ນ້ອງທາງ? ເນາະ ຫາບ່ອນໄວ້ເດີເນາະ ຊິເອົາໄວ້ໃສ ດຽວໄປຖາມຊ່າງເພິ່ນຊະ. ເອົາໄວ້ໃສດີລຸງເຈົ້າວ່າ? ໂດຍ ໂອເຄ ມັນຈະບໍ່ໄດ້ຫັນໄປ. ໂດຍ ໄປໆ ເຮົາມາຈັດທີ່ຈັດທາງເນາະ. ທາງນີ້ກຳລັງເຂົ້າແບບເນາະ ນີ້ ອັນນ່າທາງ ໃສ ໂອ້ໂຫ ຍໍຄົນດຽວເລີຍລະເຮັດ ເນາະ ໃສບໍ່ຊ່າງມາເບິ່ງນີ້ນຳໜ້ານັ້ນແດ່ເນາະ ເປັນໃດ ອັນຖືກຕາມຫຼັກສູດຢູ່ບໍ່? ເອົາຂອງວິເສດມາໃຫ້ທາງນ້ອງລັງມື້ນີ້. ເປັນໃດທາງອັນພໍ່ຊ່າງ? ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ. ບໍ່ເຄີຍໄດ້ສັ່ງຈັກເທື່ອເດ້ນີ້ ຫາກະສັ່ງຄັ້ງແລກຕົວ 80 ເຊັນ. 80 ເນາະນີ້ເນາະ. ໂດຍ ບ່າເສົານີ້ເພິ່ນເຮັດບ່ອນຄ້ຳນີ້ໃຫຍ່ ໂດຍ ບ່ອນນີ້ມັນເຫຼືອນ້ອຍ ບໍ່ເປັນຫຍັງມັນ ເພາະວ່າມັນໃສ່ນັອດຈັບເຂົ້າໄປເດ້ ໂດຍ ເນາະພໍ່ເນາະ ໃສ່ເປັນຕົວຄຽງຕັ້ງແລ້ວມັນຍັງແຂງແຮງກວ່າເນາະ. ບໍ່ໜັກປານໃດ ຍໍຫຼິ້ນໄດ້. ບໍ່ໄດ້ໜັກເນາະ ເດ້. ເປັນໃດ ກະວ່າຊິຍໍໄດ້ຢູ່ບໍ່? ບໍ່ໄດ້ແຫຼະ ບໍ່ໄດ້. ສອງຄົນໜ້າຊິໄດ້ຢູ່ເນາະ. ໄດ້. ເຈົ້າບໍ່ຕ້ອງຍໍກະຢ່າເຈົ້ານະ. ໂອ້ຍ ບໍ່ແລ້ວ ບໍ່ໄຫວແລ້ວ ເນາະ. ເນາະ ຂ້ອຍບໍ່ໄຫວແລ້ວ ນີ້ຂ້ອຍ ເມື່ອຍ. ໄດ້ນ້ອງທາງ ອັນນີ້ນີ້ ຍໍໄດ້ຢູ່ບໍ່? ກະຍໍໄດ້ຢູ່ບໍ່? ເອີ ເບິ່ງກ້າມແຂນດູ ກ້າມແຂນເປັນມັດໆ. ໂອ້ ຍໍໃສ່ກ່ອນພີ່ນ້ອງເນາະ. ເອີ ໄດ້ຢູ່ເນາະ. ສອງຄົນຍໍໄດ້ເນາະ. ເອົາ ສອງຄົນກໍໄດ້. ເຮີ້ຍ ຍັງຖ້າສອງຄົນ ເພິ່ນຍໍຂຶ້ນຄົນດຽວ ເພິ່ນຍໍຂຶ້ນກິນນີ້ ຍໍເມື່ອຍແລ້ວຂ້ອຍເນາະ. ໄດ້ບໍ່ພໍ່? ເອົາຂຶ້ນນີ້ໂລດນີ້ເນາະ. ໄປບ່ອນໃດ? ຕັ້ງແຜ່ນນີ້ໄດ້ນີ້ ບ່ອນພໍ່ເຈົ້ານັ່ງນີ້ກໍໄດ້. ພໍ່ນັ່ງນີ້ກໍໄດ້. ເພາະວ່າມັນຈັ່ງບໍ່ເກະກະ ເວລາເຮົາຂຶ້ນໂຄງຂຶ້ນຫຍັງເນາະ. ໃສ່ມາພີ້ດູເຈົ້ານະ ຍິ້ມໄປເປີຍ ຍິ້ມໃຫ້ພໍ່ລຸງເພິ່ນເຫັນນຳ. ມາພີ້ ມາຢືນພີ້ ມາຢືນພີ້. ແລ້ວກໍຢືນໄດ້ ກໍບໍ່ໄດ້ອັນນັ້ນນະ. ກໍບໍ່ໄດ້ຍົກ. ແໝ ເບິ່ງ ໃຫ້ປ້າລຸງຖາມຄວາມຮູ້ສຶກກ່ອນ. ຮູ້ສຶກ ໄດ້ແລ້ວບັດນີ້ເນາະ. ຄືອັນນີ້ຄືບັນທັດຖານຂອງເຮືອນເລີຍເນາະ. ຄັນວ່າຂາດໂຕນີ້ກໍແມ່ນໄດ້ ແຕ່ວ່າມັນບໍ່ແຂງແຮງ ປວກຊິກິນພື້ນມັນເນາະພໍ່ເນາະ. ຄືໂຕນີ້ນີ້ປວກບໍ່ກິນ ເອົາຕັ້ງໃສ່ພື້ນແລ້ວກໍປວກບໍ່ກິນເນາະ. ຄືວ່າຈາກປະສົບການທີ່ເຮັດມາຫຼາຍຫຼັງພີ່ນ້ອງເນາະ ທາງທີມງານກໍໄດ້ ມີແຕ່ບັນຫາເລື່ອງເສົາສັ້ນ ກໍເລີຍຕັດບັນຫານັ້ນອອກໄປບາດນີ້. ມາຕໍ່ ຄ່ອຍເດີ ຄ່ອຍເດີ. ເອົາໂຕ ຄືໜັກແທ້. ຂຶ້ນ ຂຶ້ນເນາະ. ເດີ ເດີ. ໂອ້ ໂອ້ ໜັກເລີຍ. ຂ້ອຍຊິໄດ້ແພ້ອີກແລ້ວ ຂ້ອຍທຳເບິ່ງຄືແລ້ວ. ໂອ້ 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 ຂະໜາດນັ້ນຕິ. ກະທິງເຮົາບໍ່ຢູ່ຄັບ ກະທິງຢູ່ບໍ່ຍາກດອກ ເຮົາເຮັດຜູ້ດຽວ. ເອົາຕິງນີ້ ທ່ານ ອ້າຍຊ່ອຍບໍ່? ເຈົ້າທັງກົ້ນນະ ຂ້ອຍເອົາທັງຫົວ. ໂອ້ ສະຫຼາດແຮງນະ. ໂອ້ ຊິລົ້ມເອີຍ ຊິລົ້ມ ຊິລົ້ມ. ໄດ້ແພ້ອີກເລີຍ ຍິ້ມອີກເລີຍ. ໂອ້ຍເນາະ ອັນຮ່າງກາຍມະນຸດນີ້ຊ່າງເປາະບາງແຮງອີ່ຫຼີພີ່ນ້ອງເນາະ. ໂອ້ ເອີຍ ລະແກ ລະແກລືເອີຍ. ພີ່ນ້ອງເນາະ ອັນບ່ອນເພິ່ນຍໍໃຫ້ນະ ເພິ່ນຍໍຜູ້ດຽວ. ໄຫວເນາະ. ໂຕນ້ອຍໆສ່ຳເຈົ້ານີ້ ນ້ອງໃຈນະ ແບກໄດ້ເສີຍບໍ່? ໄດ້ເສີຍກໍແບກ ແບກໄດ້ເສີຍໄດ້ນີ້. ຄົນເຖົ້າ ຄົນ ລາວອຸ້ມເອົາເດ້ ແຕ່ກໍ ໄດ້ ຂອງທ່ານມາ ຄູ່ກັນ ຂ້າງເຮົາມັນຈະຂຶ້ນຍາກ. ໂອ້ຍ ປາ ໂອ້ຍ ລູດເອົາອັນນີ້ລົດລຸງເບິດແຫຼະ. ຄ່ອຍໆເດ້ພໍ່ຊ່າງເອີຍ ພະລາດຫັ້ນນະ ຖິ້ມໂລດ ຢ່າໃຫ້ມັນທັບແຂ້ງທັບຂາກໍພໍ. ເອົາ ຍັງເຮີ້ຍ ບາດນີ້ເບິ່ງກ່ອນເດີ. ປະມານ 50 ໂລ ແຕ່ວ່າມັນ ເຮົາຈັບຍາກ ຈັບໜັກ. ເອົາໄປເນາະ ໃຫ້ໄກໆ. ອັນສຸດທ້າຍຄືໜັກກວ່າເກົ່າ. ມາ ບາດນີ້ ນ້ອງລັງ ມາ ຍໍເອົາເດີ ຜູ້ດຽວເຈົ້ານີ້ເດີ. ເອົາໄວ້ ໄດ້ຢູ່ບໍ່? ຍໍຜູ້ດຽວໄດ້ຢູ່ບໍ່? ເຈັບມືແລ້ວ. ໂອ້ຍ ຮ້ອນ. ເອົ້າ ບັດຫັນມາໃສ່ໜ້າ ຂໍໂທດຂໍອະໄພລຸງເອີຍເນາະ ມືໄປຊູນເມື່ອກີ້ນີ້. ໂອ້ ມາເດີພີ່ນ້ອງເອີຍເນາະ ເສົາ. ໂອ້ຍ ຄ່ອຍໄດ້ພໍ່ຊ່າງເອີຍເນາະ. ໂອ້ ປິດລົດເພິ່ນກໍ ເປັນໃດນ້ອງລັງ ມາຕວດເບິ່ງດູ ຜ່ານຢູ່ບໍ່? ຄ່ອຍໆໄດ໋ ພາດຕ້ວຍລົງຫັ້ນໄດ໋. ລອງນັບເບິ່ງຢູ່. ນັບກໍຈະໄດ້ ໂອ້ ສູງແຮງເນາະ. ສູງບໍ່? ເບິ່ງນີ້ ຕົ້ນລະ 200,000 ກີບ ພີ່ນ້ອງເນາະ. ທາງຊ່າງເພີ່ມຄວາມຍາວ ປົກກະຕິເພິ່ນເຮັດ 60 ຄືສູງແທ້ເນາະ. ເຮັດ 60 60 ຊິ 50 60 ເຊັນເນາະ. ອັນນີ້ຊິສັ່ງເປັນ 80 ເນາະ ເພິ່ນເຮັດໃຫ້ ບ່ອນປະກົບອັນນີ້ຊິນ້ອຍ ນ້ອຍເນາະ ແຕ່ວ່າບ່ອນຕັ້ງຂຽງນີ້ໃຫຍ່. ເຮັດຈັ່ງຊີ້ເສົາກໍຊິບໍ່ຫັກອີກເນາະ ບໍ່ມີສ່ຽງການຫັກ. ໂຕຈົນຊິສ່ຳເຈົ້າເລີຍເນາະ. ແມ່ນບໍ່ນ້ອງ? ແມ່ນແລ້ວ. ໂຕອ້າຍຈະສັ່ນຄືກັນນີ້ນະ. ຢ່າໃຫ້ເດັກນ້ອຍມາຫຼິ້ນເດີ. ເນາະ ບໍ່ແມ່ນບໍ່ຢ້ານຫຍັງດອກ ຢ້ານມັນລົ້ມໃສ່ຫັ້ນແຫຼະເນາະ. ກໍວ່າສູງ ເອົານອນລົງເປັນຫຍັງເນາະ? ເບິ່ງນີ້ ອ້າຍວ່າຊິເອົານອນລົງ ບັດຢ້ານເດັກນ້ອຍຢຽບອີກນີ້. ເບິ່ງເດີຕຸພໍ່ເດີ ຢ່າໃຫ້ເດັກນ້ອຍມາຫຼິ້ນເດີ. ເກົ່າ ເກົ່າ ເກົ່າເສົາ ຢ້ານໄດ໋ ຢ້ານມັນທັບເດັກນ້ອຍໄດ໋. ເບິ່ງດູ ນັບເບິ່ງດູລະ ນັບແບບບ້ານເຈົ້າຢູ່. មួយ ບາຣ ປາຍ ໂບນ ເຊີ ເບິດ ນັບບໍ່ຖືກໄດ໋ ນັບບໍ່ຖືກ ເອົາໄປຄືນເພິ່ນໄດ໋ນີ້. ຮະ? ນັບໃຫ້ຖືກໄດ໋ ນັບບໍ່ຖືກ ເອົາໄປຄືນເພິ່ນໄດ໋ນີ້. ແມ່ນບໍ່? ຄືນັບຖືກເດ້. ເຄີຍຮູ້ຢູ່ແລ້ວ ແຕ່ວ່າຫຍອກເຈົ້າຊື່ໆນະ. ລອງນັບເບິ່ງ ລອງນັບເບິ່ງ. ຄືສູງແທ້ ເອົານີ້ເນາະ. ສູງບໍ່? ເພິ່ນຍັງຊິຝັງລົງດິນອີກເດ້. ສູງຊີ້ແຫຼະດີ. ຫຶ? ທາງປ້າລຸງເພິ່ນວ່າແຮງສູງແຮງດີເນາະ. ສູງເຮົາແກ້ໃຫ້ມັນຕ່ຳ ແກ້ໄດ້ເຮົາກໍຂຸດເອົາເດີ. ໂຕຂ້ອຍຍັງຍົກໄດ້. ອັນໃດກໍບ້ານເຈົ້ານັບວ່າ ມົຍ ມົຍ ບາ ບາ ປາຍ ໂປນ ເຊີງ ເບິດ ບູນ ກວນ ເກ. ເປັນເທົ່າໃດບາດນີ້? ເປັນບ້ານອ້າຍເກົ້າເນາະ. ອ້າຍຊິນັບ ໂບດ ຮາຍ ບາ ອັນນັ້ນກໍພາສາ ສາຫວຽດແຫຼະ. ສາຫວຽດບໍ່? ໂບດ ບາ ໄດ້ບໍ່ ພາສາຫວຽດຈະໄດ້ບໍ່? ໄດ້ ໄດ້ຢູ່ບໍ່ພາສາຫວຽດ? ບໍ່ ບໍ່ໄດ້. ເຈົ້າເຄີຍຂ້າມໄປຂາຍໜໍ່ໄມ້ຢູ່ຫວຽດຢູ່ບໍ່? ບໍ່ ບໍ່ເຄີຍ ບໍ່ເຄີຍ. ບໍ່. ເຄີຍໄປໄກສຸດໄປຮອດໃສ? ກໍບໍ່ໄດ້ໄປໄກ ໄປແຄ່ຢູ່ແຖວໜອງນີ້ແຫຼະ. ໄປໃສກໍ? ແລ້ວກໍຖ້າມັນເຊໂປນ. ອໍ ເຊໂປນນີ້ຄືໄກສຸດແລ້ວເນາະ. ໂດຍ ໄກສຸດແລ້ວ. ອັນນີ້ຢ່າໃຫ້ເດັກນ້ອຍຫຼິ້ນເດີຫຼ້າເດີ. ເນາະ ເອົາ ອັນນີ້ກະເປັນທາງພໍ່ ເພາະອັນນີ້ເພິ່ນ ພີ່ນ້ອງເນາະ ຈຸດປະສົງເພິ່ນແລກໆ ເພິ່ນທັກມາຫາທາງບ່າວເພິ່ງ ເພິ່ນຢາກໄດ້ເປັນເສົາ ຊິໃຫ້ເຈົ້າຝາກຂອບບຸນຂອບຄຸນເພິ່ນເດີ. ເປັນຢູ່ບໍ່? ເວົ້າໄດ້ຢູ່ບໍ່? ບໍ່ເປັນແລ້ວ. ອ້າວ ເນາະ ກໍຊິເວົ້າແນວນັ້ນບໍ່ໄດ້ນີ້ ເພິ່ນໃຫ້ຍໍໄປຄືນຮ້ານເພິ່ນໄດ໋ນີ້. ເນາະ ກໍຍ້ອນເຮົາບໍ່ເປັນ. ກໍຂໍຮຽນເອົາເນາະ ດຽວຊິເວົ້າ ແລ້ວເຈົ້າເວົ້ານຳຫຼັງອ້າຍເດີ. ໂດຍ ອັນນັ້ນກໍດີໃຈແລ້ວ. ດີໃຈແລ້ວເນາະ. ສັ່ນພີ່ນ້ອງເນາະ ວ່າເພິ່ນກໍໄດ້ແພງແລ້ວມື້ນີ້ນະ. ເອົາ ຂ້ອຍເຈັບມືນີ້ ຄືຈະຍົກອີ່ຫຍັງກໍບໍ່ໄດ້ແລ້ວ. ເຈັບແຂນ. ແລະ ໜ້າຮັກຫຼາຍພີ່ນ້ອງເນາະ. ພີ່ໄພທິບຢູ່ສະໝຸດປາການ ປະເທດໄທພີ່ນ້ອງເນາະ. ທາງທີ່ເພິ່ນຢາກຊ່ອຍມາເປັນເສົາເນາະ. ເຮືອນນີ້ຊິມີບັນທັດຖານທີ່ດີນີ້ຄືເສົາເນາະ ເປັນຖານເສົານີ້ຄືວ່າແຂງແຮງແໜ້ນໜາ ເຮືອນຊານກໍຊິໄດ້ຢູ່ໝັ້ນຄົງເນາະ. ເອົາ ມີແຕ່ອ້າຍຊິອັນນັ້ນແຫຼະບາດນີ້ເດີ ຝາກຂອບບຸນຂອບຄຸນທາງພີ່ໄພທິບເນາະ ຢູ່ສະໝຸດປາການເນາະ ເດີ ຕັ້ງອົກຕັ້ງໃຈເດີ. ເອົາເນາະ ທາງນ້ອງກໍບໍ່ມີຫຍັງຕອບບຸນແທນຄຸນ ກໍຂໍຂອບບຸນຂອບຄຸນທາງພີ່ໄພທິບ. ຂອບຄຸນທາງພີ່ໄພທິບ. ເອົາໃໝ່ ເອົາໃໝ່. ເອົາ ເອົາ ຈຶ່ງຕັ້ງສະຕິແດ່ ກໍຄ່ອຍເວົ້າ. ຂໍຂອບບຸນຂອບຄຸນ. ຂໍຂອບບຸນຂອບຄຸນ ທາງພໍ່ໄພທິບ. ທາງພໍ່ໄພທິບ ຢູ່ປະເທດໄທ. ຢູ່ປະເທດໄທ ສະໝຸດປາການ. ສະໝຸດປາການ ທີ່ໄດ້ຊ່ອຍລູກ. ທີ່ໄດ້ຊ່ອຍລູກ ຊື້ຕີນເສົາ. ຊື້ຕີນເສົາ. ຂໍໃຫ້ພໍ່ຢູ່ດີມີແຮງ. ຂໍໃຫ້ພໍ່ຢູ່ດີມີແຮງ. ຄວາມເຈັບຢ່າສູ່ໄດ້. ຄວາມເຈັບຢ່າສູ່ໄດ້. ຄວາມໄຂ້ບໍ່ໃຫ້ມີເດີ. ຄວາມໄຂ້ບໍ່ໃຫ້ມີເດີ. ໜ້າທີ່ການງານຂໍໃຫ້ຮຸ່ງເຮືອງ. ໜ້າທີ່ການງານຂໍໃຫ້ຮຸ່ງເຮືອງ. ເນາະ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ອັນນີ້ໃກ້ຊິໄດ້ເນາະ. ເອົາລອງເອົາແບບເຈົ້າເບິ່ງ. ເອົາລອງເວົ້າແບບເຈົ້າ. ບໍ່ໄດ້ແລ້ວ. ເອົາແບບ ກໍແບບວ່າເພິ່ງຮຽນມາກໍເລີຍບໍ່ຄ່ອຍຮູ້ປານໃດ. ກໍແບບວ່າເວົ້າຕະຫຼອດ ຕະຫຼອດ ຕະຫຼອດແບບນີ້ ກໍຊິໄດ້ຢູ່ເນາະ. ຊິໄດ້ເດີ. ເອົາແບບ ເອົາສ່ຳທີ່ເຈົ້າເວົ້າໄດ້ອະ. ເອົາລອງເບິ່ງ. ເວົ້າໄດ້ກໍຕ້ອງຜິດພາດນະ ຂ້ອຍຮູ້ແລ້ວ. ມັນຜິດພາດບໍ່ເປັນຫຍັງ ເອົາແຕ່ຄວາມຈິງໃຈ ແບບວ່າເຈົ້າຢາກເວົ້າຫັ້ນນະລະ. ໄດ້ ໄດ້. ໂອເຄເນາະ ເອົາລອງເບິ່ງເນາະ. ຂອບໃຈເດີພໍ່ທີ່ຊື້ຕີນເສົາມາໃຫ້ລູກ. ເວົ້າບໍ່ອອກເລີຍບັດນີ້ ເວົ້າບໍ່ອອກຊ້ຳ. ເວົ້າບໍ່ອອກ ເນາະ ແປເປັນລາວບໍ່ອອກເນາະ. ເອົາແບບບ້ານເຈົ້າກໍໄດ້ອະ. ອັນຂ້ອຍ ໂດຍ ຊິລາວບໍ່ຮູ້ດອກ. ຮູ້ ເພິ່ນຮູ້. ນີ້ ເອົາລອງເບິ່ງ. ວ່າແມ່ບ້ານສະຫວັນ ຈະໄປວັນໃດຈະຮູ້ບໍ່? ຊວນຂອບໃຈ. ບໍ່ແມ່ນ. ຢູ່ດີມີແຮງ. ແມ່ນ ຖືກແລ້ວ. ເອົາໂລດ. ອັນຈະລະ ອັນໄປຈົວປະເບິ່ນໄວ້ ເຈຕຸເຈຕາ ເລີຍເນາະ. ຊັ້ນເດີ. ທາງບໍ່ເພິ່ງກໍບໍ່ຮູ້ດອກພີ່ນ້ອງເນາະ ແຕ່ວ່າທາງ ເອົາ ຂ້ອຍຊິແປ ປ້າລຸງ FC ທາງຝັ່ງໄທເພິ່ນກໍພໍຊິຮູ້ຢູ່ເນາະ ເພາະວ່າທາງຝັ່ງໄທເພິ່ນກໍ ທາງສຸລິນພີ່ນ້ອງເນາະ ເພິ່ນເວົ້າງ່າຍໆ ກໍຄືພາສາຊ່ວຍ ທາງປ້າລຸງ FC ເພິ່ນຄອມເມັນມາບອກພີ່ນ້ອງເນາະ. ອັນເບິດມວນນີ້ ທັງເບິດທັງມວນນີ້ກໍບໍ່ແມ່ນຂອງບ່າວເພິ່ງດອກພີ່ນ້ອງເນາະ ເປັນຂອງ ກໍແປວ່າພາສາຂ້ອຍນີ້ເອີ້ນວ່າເປັນພາສາລາວນີ້ ຄືຊິແບບວ່າດີຄັກດີແນ່ ບອກວ່າຫາເງິນກໍບໍ່ຕ້ອງໄຫວ ເພາະວ່າຫາກໍຕ້ອງມີນີ້ນະ. ຕົວຫາກໍມີ ວ່າຊັ້ນຊະ ພີ່ນ້ອງເນາະ. ເອົາ ທາງບ່າວເພິ່ງກໍບໍ່ມີຫຍັງຕອບບຸນແທນຄຸນທາງພີ່ໄພທິບ ພີ່ນ້ອງເນາະ. ທາງບ່າວເພິ່ງກໍມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເນາະ. ເດີນທາງໄປໃສມາໃສ ກໍຂໍໃຫ້ພີ່ເພິ່ນໄປຈອດຮອດຕະຫຼອດຮອດຝັ່ງເນາະ. ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ຈະເລີນຮຸ່ງເຮືອງໃນໜ້າທີ່ການງານທຸກປະການ ທຸກເນາະ. ເອົາເດີ ຕອນນີ້ຍອດນຳອ້າຍຍັງເຫຼືອຢູ່ 3 ລ້ານກັບ 2 ແສນເດີເນາະ. ຖ້າເກີດວ່າທີມງານຖາມເຫຼືອເທົ່າໃດກໍ 3 ລ້ານກັບ 2 ແສນ ນຳທາງບ່າວເພິ່ງໄປເລີຍເນາະ. ລົງໄດ້ກໍໄດ້ 2 ແສນ. ໂອ້ ຂ້ອຍຍາກ ຂ້ອຍບໍ່ຮູ້. ເວົ້າ 3 ລ້ານກໍໄດ້ເນາະ. 3 ລ້ານກໍໄດ້ ເນາະ. ມັນຈະເອົາໄວ້ອື່ນ ນ້ອງເພິ່ນບໍ່ຈື່ປ້າຍມັນເດ້ພີ່ນ້ອງເນາະ ມີແຕ່ເຮົາເວົ້າໄປໃນຫັ້ນ ແຕ່ເຮົາຈື່ຢູ່ດອກວ່າເງິນມີເທົ່າໃດເນາະ. ກໍປະມານນັ້ນພີ່ນ້ອງເນາະ. ຍັງອີກກໍຂອບບຸນຂອບຄຸນທາງອັນນີ້ເພິ່ນພີ່ນ້ອງເນາະ ຍານພາຫະນະ ລຸງຈັນເພິ່ນພີ່ນ້ອງເນາະ. ມາກໍລຸຍງານທຸກຮູບແບບເລີຍພີ່ນ້ອງເນາະ. ເນີນບາງສູງກໍເອົາຂຶ້ນມາ ຂ້ອຍລະຢ້ານພີ່ນ້ອງເນາະ ຢ້ານໄຫຼມັນຫຍັງຫັ້ນນະເນາະ. ເປັນຫ່ວງລົດແດ່ກໍປານນັ້ນ ເປັນຫ່ວງຄົນແດ່ກໍປານນີ້ເນາະ. ເອົາ ບາດນີ້ທາງຊ່າງເພິ່ນກໍວ່າຈົບສີດີງາມແລ້ວເດີເນາະ. ໂອ້ ມັນສູງແຮງ ສູງແຮງ ນີ້ແຫຼະ. ໄດ້ເວລານະເພິ່ນຊິພັງກັນຢູ່ພຸ້ນແຫຼະ. ບໍ່ເປັນຫຍັງ ສູງແລ້ວກໍແຮງງາມ ແຮງຍາວແຮງດີ ເພາະວ່າມັນຊິຝັງລົງດິນເລິກ ແລ້ວມັນກໍຊິໝັ້ນຄົງ ຊິແໜ້ນໜາກວ່າ ຢູ່ຕື້ນເດີ. ແຖວນີ້ອັນມີແຕ່ອັນນັ້ນເນາະ ມີແຕ່ແບບສັ້ນນະ ບໍ່ມີແບບນີ້ ມີແຕ່ແບບເສົາຄຽງແບບສັ້ນ. ຖືວ່າຕອນນັ້ນກັບຕອນນີ້ມັນກະເວລາກະຜ່ານມາຫຼາຍ ມີຫຍັງມັນກະພັດທະນາໄປເນາະ ທຸກສິ່ງແຫຼະ ຄືເຈົ້າຄືກັນ. ມື້ນີ້ເວົ້າໄດ້ສ່ຳນີ້ ມື້ໜ້າເຈົ້າກະຊິເວົ້າໄດ້ຫຼາຍກວ່ານີ້ ຕັ້ງໃຈເດີ. ໂດຍ ໂທລະສັບເພິ່ນກະມອບໃຫ້ແລ້ວເນາະ ອິນເຕີເນັດເປັນລາຍປີເພິ່ນກະມອບໃຫ້ແລ້ວ ມີແຕ່ຄົ້ນຄວ້າເອົາ. ການຂອບບຸນຂອບຄຸນມີຫຼາຍວິທີຊິ ເວົ້າ ເພາະວ່າມື້ນີ້ບໍ່ມີເວລາເບິ່ງໂທລະສັບເລີຍ ບໍ່ມີເລີຍ ບໍ່ມີເລີຍ. ຄ່ຳມາກະເມື່ອຍສະຫຼົບສະໄລນອນເລີຍ ເມື່ອຍ ເພາະວ່າຂ້ອຍນອນ. ແຕ່ກະຄ່ອຍສຶກສາໄປເດີນ້ອງເດີ. ມີ 108 ວິທີ ຄຳຂອບບຸນຂອບຄຸນຢູ່ທີ່ຕົວເຮົາອະ ວ່າເຮົາຊິມີຄວາມໃນໃຈຂອບບຸນຂອບຄຸນເພິ່ນແນວໃດຊື່ໆເນາະ. ຕໍ່ໄປນີ້ແຮ່ງຊິມີເຂົ້າມາເລື້ອຍໆແລ້ວນີ້ ທາງທີມງານນີ້ນະ ມີແຕ່ແນວຊິມາມອບໃຫ້ເພິ່ນ ໃຫ້ເຈົ້າເນາະ. ມີທັງຍັງເຫຼືອລູກຕິ່ງພຸ້ນແຫຼະ ບານປະຕອກປະຕູ ວົງກົບເນາະ ແລ້ວກະບລັອກປູນ ເຮັດບັນໄດເນາະ ແລ້ວກະສີ ຍັງອີກຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ດຽວທາງນຳເຮົາມາເບິ່ງກະຊິໄວ້ຊື້ສິ່ງຂອງທີ່ໃຊ້ດຽວນີ້ເລີຍນະເນາະ. ອັນໃດຕ້ອງໃຊ້ກ່ອນເດີ ເພິ່ນຊິທັນອັນໃດ ເພິ່ນຊິຈັບຫຍິບນັ້ນມາໃຫ້ພີ່ນ້ອງເນາະ. ເອົາ ແລ້ວກະມີແຕ່ສ່ຳນັ້ນແຫຼະພີ່ນ້ອງເນາະ. ທາງວ່າເພິ່ນກະຊິຂໍໂຕອຳລາກັບນ້ອງລັງເພິ່ນເນາະ. ກິນແລ້ວບໍ່ເຂົ້າ? ກິນແລ້ວບໍ່? ກິນແລ້ວ ແຕ່ວ່າຫິວເຂົ້າເປັນລົມເດ້ເນາະ. ມີແຕ່ເບິ່ງເດີພໍ່ເດີ. ຢ່າໃຫ້ເດັກນ້ອຍມາຫຼິ້ນແຖວນີ້ເດີ. ບໍ່ໄດ້ຢ້ານແມ່ນຫຍັງເນາະ ຢ້ານມັນລົ້ມທັບເນາະ. ຫຼືວ່າເຮົາຊິເອົານອນໄວ້ ດຽວມື້ແລງກໍຈັ່ງເອົານອນກໍໄດ້ເນາະ. ໃຫ້ທາງເພິ່ນມາອັບເດດຕື່ມອີກກ່ອນເນາະ. ສອງ ສີ່ ຫົກ ແປດ ເກົ້າ ເກົ້າຕົ້ນເນາະ. ນັອດ ອັນນີ້ຄືບ້ານເອີ້ນນັອດເນາະ ນັອດຍາວນີ້ກະ 27 28 ໂຕເນາະ. ຫົວເຈາະໜ້າເສົາ ງາມໆ ພີ່ນ້ອງເນາະ. ເຫຼັກເສັ້ນຊະນິດກ້ອຍເນາະ ຖືວ່າ ເບິ່ງຕີນອ້າຍ ເລືອດອອກ. ແມ່ນ ມັນຂູດກັບນີ້ ມື້ນີ້ໄດ້ສອງແຜພີ່ນ້ອງເນາະ. ເອົາ ດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ຄືແດດ ໄປ ເຮົາມາເຂົ້າຮົ່ມເຂົ້າເງົາກ່ອນຫຼ້າເອີຍ ບາດນີ້ເນາະ. ໂອ້ ຄືວ່າສ່ຳຂ້ອຍເລີຍ ສ່ຳເຈົ້າເລີຍ. ດີໃຈບໍ່? ດີໃຈເລີຍ. ຍິ້ມເປີ້ຍໆ ລາວກໍໄດ້ເນາະ. ພໍດີເອົາມາກ່ອນປຸບ ໃຫ້ທາງຊ່າງເພິ່ນຄຳນວນກັບເພິ່ນຊິບາກນະພີ່ນ້ອງເນາະ. ກໍເລີຍເອົາໂຕທີ່ແບບວ່າຈວນໂຕກ່ອນວ່າຊັ້ນຊະເນາະ. ແລ້ວກໍອີກຢ່າງຫາກະແຫ້ງໄດ້ ມື້ວານມື້ຄືນນີ້ໄດ້ນີ້ກໍໄດ້ ມື້ວານນີ້ເນາະ. ເພິ່ນຊິໄດ້ວັດໜ້າບາກເນາະ ເພາະວ່າຊື້ແຕ່ກ່ອນມັນເປັນບາກ 15 ເຊັນເລີຍ ເຫຼືອເຄິ່ງຕໍ່ເຄິ່ງເນາະ. ອັນນີ້ເພິ່ນເວັ້ນບ່າຈັບໄວ້ໜ້ອຍ ເອົາບ່າຕັ້ງໄວ້ຫຼາຍວ່າຊັ້ນຊະເນາະ. ໂອ້ ໂຕງາມອີ່ຫຼີໄມ້ເນາະ. ຢາກເຫັນຕອນຕັ້ງຂຶ້ນໄວໆເດ້ເນາະ. ຄືຊິອີກປະມານອາທິດໜຶ່ງ ເຈົ້າກໍຊິໄດ້ມີຮອຍຍິ້ມທີ່ເປັ່ງປະກາຍຫຼາຍກວ່ານີ້. ສ່ຳນີ້ກະສຸດຍອດເລີຍເນາະ. ເອົາເນາະ ກໍມີແຕ່ສ່ຳນັ້ນແຫຼະນ້ອງເອີຍເນາະ. ອ້າຍຊິຂໍຕົວລ່ຳລາໄປທາງອື່ນກ່ອນ ໄປພໍ້ກັນຄລິບໜ້າ ຄລິບນີ້ເຮັດແນວໃດ? ຮະ? ອ້າຍຊິລ່ຳລາສຳລັບຄລິບນີ້ ແລ້ວເຮັດແນວໃດບັດນີ້? ເຈົ້າຊິເຮັດແນວໃດ? ສະບາຍດີແຫຼະ ສະບາຍດີກ່ອນ ໄວ້ເດີ. ໂດຍ ແຕ່ວ່າກໍບໍ່ຮູ້ ຢ້ານອ້າຍຢາກເລົ່າຕໍ່ຫັ້ນນະ. ບໍ່ດອກເນາະ ອັນນີ້ກໍບໍ່ໄຫວລະເນາະ. ມີແຕ່ວ່າຂໍຂອບບຸນຂອບຄຸນ FC ທີ່ຕິດຕາມທາງນ້ອງລັງ. ຂອບໃຈຫຼາຍໆເດີທີ່ຕິດຕາມນ້ອງລັງ. ເນາະ ສູ້ໆເນາະ. ມາ ນະບ່າວ ນະບ່າວມາເນາະ ດຽວຂ້ອຍເຫັນຮູບໄປເດີ. ບໍ່ຕ້ອງເກັ່ງ ບໍ່ຕ້ອງເກັ່ງ ບໍ່ຕ້ອງອັນຕື່ນເຕັ້ນຫັ້ນນະ. ເອົາ ພີ່ນ້ອງເນາະ ທາງບ່າວເພິ່ງກໍຊິຂໍຕົວລ່ຳລາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປລະພີ່ນ້ອງເນາະ ສະບາຍດີເຈົ້າ.